ສະບາຍດີທຸກຄົນ, ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ພາທຸກຄົນມາເລາະເບິ່ງຂຽງເນາະ, ເປັນຂຽງໄມ້ທີ່ວ່າຢູ່ທາງຝັ່ງລາວ ຢູ່ບ້ານເຮົານິຍົມໃຊ້ເນາະ, ຊຶ່ງແຕ່ກ່ອນກໍຈະເປັນຂຽງໄມ້ຂາມອີ່ຫຍັງເນາະ, ແຕ່ວ່າບັດນີ້ຊິມາລອງໃຊ້ເປັນຂຽງໄມ້ສັກເບິ່ງ. ຄັນເວົ້າເລື່ອງຢູ່ລາວແລ້ວເນາະ ອຸດົມສົມບູນເລື່ອງຊັບພະຍາກອນປ່າໄມ້ເນາະ, ໄມ້ເຮົານີ້ກໍຫຼາຍໆ, ແຕ່ວ່າປະເພດຂຽງໄມ້ສັກນີ້ກໍຍັງບໍ່ເຄີຍລອງໃຊ້ຈັກເທື່ອເນາະ, ເຄີຍໃຊ້ແຕ່ຂຽງໄມ້ຂາມເດ. ມື້ນີ້ກໍຊິພາມາເບິ່ງລາຄາ ແລ້ວກະໂຮງງານຜະລິດຂຽງໄມ້ສັກນຳກັນເນາະ. ຊຶ່ງຢູ່ນີ້ຫັ້ນ ແຕ່ກ່ອນນ້ອງກໍເຄີຍມາຊື້ເປັນປະຕູ ເປັນຄັນໄດເນາະ, ເປັນໄມ້ສັກອົບແຫ້ງ, ແລ້ວກະດຽວນີ້ເພິ່ນກໍມີຂຽງນຳ. ດຽວພາໄປເບິ່ງ ແລ້ວກະອັບເດດລາຄາກັນຕື່ມເນາະ. ສະບາຍດີ. ສະບາຍດີ. ແນະນຳຂຽງແດ່ ມີແບບໃດແດ່? ເຫັນທາງນັ້ນຫຼາຍໆເລີຍ, ມີໂຕນ້ອຍໂຕໃຫຍ່ນຳບໍ່? ຈະມີແບບນີ້ ໂຕນີ້ໄຊມິນິ ໄຊພັດພາເຈົ້າ. ໄຊມິນິ ອັນນີ້ມັນປະມານຈັກເຊັນນີ້? ກວ້າງ 20 ຍາວ 30 ເຈົ້າ. ເຫັນເພິ່ນສົ່ງອອກຕ່າງປະເທດນຳ. ໂດຍ ສົ່ງໄປເກົາຫຼີ ໄປໄທ. ລາຄາບ້ານເຮົາກັບລາຄາສົ່ງອອກສ່ຳກັນບໍ່? ບໍ່ທໍ່ເຈົ້າ, ຢູ່ຕ່າງປະເທດຈະແພງກວ່າ. ເພາະມີຄ່າຂົນສົ່ງອະເນາະ. ແມ່ນ ເພາະວ່າມີຄ່າຂົນສົ່ງໄປ. ໂຕນີ້ເທົ່າໃດນະ? ໂຕນີ້ລາຄາບ້ານເຮົາ 290,000 ກີບ. 290. ອັນນີ້ເດ? ໂຕນີ້ 520,000. ຂະໜາດເທົ່າໃດນີ້? ກວ້າງ 26 ຍາວ 43. ໂຕນີ້ເດ? ກວ້າງ 24 ຍາວ 38 ລາຄາ 390,000 ກີບ. ອັນນີ້ເດຊະ? ຄືກັນ ຂະໜາດກັບລາຄາດຽວກັນ ຕ່າງແຕ່ໜ້າລຽບກັບໜ້າມີຮ່ອງ. ໂດຍ ເອົ້າ ເປັນຫຍັງມັນຕ້ອງເຮັດມີຮ່ອງກັບເຮັດລຽບ? ໃຊ້ງານຕ່າງກັນບໍ່? ແມ່ນເຈົ້າ, ໂຕມີຮ່ອງມັນຈະເໝາະກັບການຊອຍຊີ້ນ ພວກປີ້ງນ້ຳຕົກອີ່ຫຍັງ, ນ້ຳຊີ້ນຈະບໍ່ໄຫຼອອກຈາກຂຽງ. ໂອ້ ແລ້ວກະຢູ່ຫັ້ນຫຼາຍເລີຍ, ພາໄປເບິ່ງແດ່ໄດ້ບໍ່? ໄດ້. ໄປ. ນີ້ແບບມົນ. ຮະ? ແບບມົນເຮົາຈະຂາຍເປັນເຊັດ ເຊັດສາມອັນ. ເຊັດສາມອັນເທົ່າໃດ? ລາຄາ 390,000 ກີບ. ມື້ນີ້ 390,000. ແມ່ນ. ແລ້ວໂຕນີ້ກັບໂຕອັນນັ້ນມັນຕ່າງກັນແນວໃດ? ໂຕນີ້ຈະເປັນລາຍໜ້າໄມ້, ໂຕທີ່ຜ່ານມາຈະເປັນລາຍສົ້ນໄມ້ປະມານນີ້. ອໍ ອັນນີ້ລາຍສົ້ນໄມ້. ແມ່ນ. ເປັນສົ້ນຂອງໄມ້, ອັນນີ້ເປັນໜ້າໄມ້. ແມ່ນ. ໃຊ້ງານມັນຕ່າງກັນບໍ່? ກະຕ່າງກັນຢູ່. ແບບໃດ? ໂຕໜ້າໄມ້ມັນຈະບໍ່ທົນຮອຍມີດທໍ່ພວກລາຍສົ້ນໄມ້. ໂຕລາຍສົ້ນໄມ້ຈະທົນຮອຍມີດ. ໂອ້ ໂດຍ ດຽວຂໍເລືອກເບິ່ງກ່ອນເດີ. ອັນນີ້ເທົ່າໃດ? 120,000 ກີບ. 120,000. ໂດຍ. ອັນນີ້ເປັນໄມ້ອົບແຫ້ງ? ແມ່ນ ອົບແຫ້ງເບິດເລີຍ ສິນຄ້າ. ແລ້ວເຮົາເຄືອບສີ ເຄືອບອີ່ຫຍັງແບບຊີ້ ມັນຈະບໍ່ເປັນຜົນກະທົບຕໍ່ການໃຊ້ງານ? ບໍ່ມີເຈົ້າ ເພາະວ່າໂຕນີ້ມັນຈະເປັນນ້ຳມັນຊິກອອຍທີ່ວ່າເຄືອບໄມ້ ຈະບໍ່ມີສານເຄມີ. ໂອ້ຍ ງາມເນາະ ຄັກເລີຍ. ອັນນີ້ເຂົາຈະໄປໃສ່ຫຍັງ? ໃສ່ພວກອາຫານແຫ້ງ ພວກຫຍັງກໍໄດ້ ພວກຖົ່ວ ພວກຫຍັງຊີ້ນະ ຂຶ້ນໂຕະອາຫານ ໂຕະວົງເຫຼົ້າວົງເບຍ. ເອີ ໜ້າຮັກດີ. ນ້ອຍໆແບບຊີ້ເທົ່າໃດ? ໂຕນີ້ 65,000. 65,000. ເອີ ມີສີນີ້ນຳ. ໂຕນີ້ຈະເປັນໄມ້ອື່ນ ບໍ່ແມ່ນໄມ້ສັກ. ອໍ 65,000. ເອົາຫຼາຍນີ້ລາຄາສົ່ງບໍ່? ຄ່າສົ່ງບໍ່? ອັນນີ້ລາຄາຂາຍເລີຍ ຫຼືວ່າລາຄາສົ່ງ? ສົມມຸດເອົາຫຼາຍ ມີລາຄາແບບໃດ? ປະມານເທົ່າໃດຈຶ່ງໄດ້ລາຄາສົ່ງ? ຄືພະທາດນີ້ຈະປະມານຫຼັກຮ້ອຍຂຶ້ນ. ຄືຂຽງປະມານ 20 ອັນຈະມີລາຄາສົ່ງ ຂຽງ. ລາຄາສົ່ງນີ້ປະມານເທົ່າໃດ? ຂຶ້ນນຳບິນເຈົ້າ ຈະປະມານ 5% 50% ຂອງບິນ ສ່ວນຫຼຸດ. ກຳລັງຄິດຢູ່ວ່າເອົາໄປໃສ່ຫຍັງດີເນາະ ນ້ອຍໆແບບຊີ້ ໄປໃສ່ຫຍັງດີ? ສ່ວນຫຼາຍເຈົ້າໄປໃສ່ຫຍັງ? ໃສ່ປາບໍ່ໄດ້ບໍ່? ສ່ວນຫຼາຍພວກຮ້ານຄາເຟຈະມັກສັ່ງນຳເຮົາ ເຂົາເຈົ້າໄປໃສ່ພວກຂະໜົມເຄັກ ພວກອີ່ຫຍັງ ເສີບກາເຟນະ. ປະຢັດພື້ນທີ່. ເສີບຂະໜົມເຄັກອີ່ຫຍັງກໍໄດ້ ເນາະ. ອຸ້ຍ ແຕ່ລະອັນກັບໜ້າບໍ່ຄືກັນເນາະ. ຂຶ້ນນຳລາຍໄມ້. ຂຶ້ນກັບແຜ່ນໄມ້. ແມ່ນ ມັນນະ. ລາຍໄມ້ມັນຈະບໍ່ຄືກັນ. ກາຍເປິ້ນ ເປິ້ນໂທລະສັບລະ ເປັນຂອງຂວັນວ່າຄືເຫັນມີລິບບິ້ນນຳ. ແມ່ນ ຄັນລູກຄ້າຢາກໃຫ້ເຮົາຜູກໂບ ເຮົາກໍຜູກໂບໃຫ້ໄດ້. ເອີ ຄັກກໍດີເລີຍ. ບໍ່? 120,000. ກ່ອງ ຂຽງ ພວກນີ້ແຫຼະ ແຕ່ວ່າແມ່ນ ຄັນລູກຄ້າຊື້ ເຮົາຈະເອົາຕົວເປັນກ່ອງໃຫ້. ງາມເນາະ. ຕອນນີ້ເລືອກມາໄດ້ແລ້ວ ສອງ ສີ່ ຫົກ ຫົກອັນ. ດຽວມາໄລ່ເງິນເບິ່ງວ່າໝົດເທົ່າໃດ. ຄິດຕັງໃຫ້ໜ່ອຍ. ປ້າ ຈະແມ່ນຮ້ອນ. ເຂົ້າຍັງຮ້ອນລະ. ມາ. ຕົວນີ້ງາມເດ. ຕົວນີ້ກໍສວຍ ເອົາຕົວນີ້ອີກຊະບໍ່ເນາະ ລຽບໆ. ພໍລະ ພໍລະ ເງິນໝົດລະ. ພໍດີ 500,000 ຖ້ວນ. 500,000 ຖ້ວນເລີຍ. ອຸ້ຍ ຂໍເບິ່ງຕົວມີລິ້ນສັກນຳແດ່ໄດ້ບໍ່? ຕົວນີ້ບໍ່? ອ່າຮະ. ກໍຄືກັນກັບຕົວນີ້ແຫຼະ ຕ່າງແຕ່ວ່າມັນຈະມີພະທາດແລ້ວກໍ. ຕົວນີ້ເທົ່າໃດຕົວນີ້? ຕົວນີ້ 620,000. 620,000 ໃສ່ເບິ່ງພະທາດນຳ. ຊອຍແລ້ວກໍເຄຍລົງນີ້ໂລດຊີ້ເນາະ. ເອີ ຊ່າງເຮັດເວີຍ. ເທົ່າໃດ? 500,000. ໄດ້ມາແລ້ວເນາະ ຂຽງໄມ້ເນາະ ເບິດ 500,000 ຖ້ວນ ຫົກອັນ. ສຳລັບໃຜແບບວ່າຢາກໄດ້ຜະລິດຕະພັນລາວເປັນຂອງຝາກຂອງຕ້ອນ ຫຼືວ່າຊື້ໄປໄວ້ໃຊ້ກະມາຕາມໄດ້ເນາະ. ອັນນີ້ກໍມາຊື້ຢູ່ທີ່ເປັນໂຮງງານ ເປັນບ່ອນຂາຍເພິ່ນເລີຍ ບ່ອນຂາຍສົ່ງເລີຍ. ຢາກໄດ້ຫຼາຍເພິ່ນກໍມີລາຄາສົ່ງນຳ ດີແລ້ວເພິ່ນກໍສົ່ງຕ່າງປະເທດພ້ອມເນາະ ບໍ່ວ່າຈະເປັນປະເທດໄທ ແລ້ວກໍຢູ່ໃສອີກ ເກົາຫຼີ ແລ້ວກໍຢູ່ໃສອີກເນາະ. ສິນຄ້າປະເພດນີ້ສ່ວນຫຼາຍເຮົາຈະເນັ້ນໄທກັບເກົາຫຼີ. ສ່ວນຣັດເຊຍຈະເປັນພວກໄມ້ປູພື້ນ ໄມ້ເພດານ ປະມານນີ້. ປະເພດໄມ້ໆກໍມາໄດ້ເນາະ ເປັນຂອງຝາກຂອງຕ້ອນ. ສະຖານທີ່ຢູ່ໃສນະ? ບ້ານຈອມມະນີໃຕ້ ຮ່ອມ 7. ບ້ານຈອມມະນີໃຕ້ ຮ່ອມ 7 ໃກ້ໆກັບອັນໂຮງແຮມລາຊະວົງເດີທຸກຄົນເດີ. ດຽວຊິໄດ້ຂໍຕົວໄປກ່ອນແລ້ວທຸກຄົນ ບາຍບາຍ.